ບໍ່ເປັນຫຍັງພີ່ນ້ອງ ເບິ່ງຕາມເວລາ ເວລາ 20 ໂມງ ສູດປະລິດຕະມົງຄົນ 21 ໂມງ ຟັງທຳມະເທດສະໜາ ປະຕິບັດທຳ ປະຕິບັດມຳ ທຳຫັ້ນແຫຼະ ຊິແມ່ນມຳ ທຳເຮັດ ຢູ່ໃນຊ່ວງກຳລັງກໍ່ສ້າງ ກໍຖືວ່າເປັນອີກໜຶ່ງສະຖານທີ່ທີ່ພາຍຫຼັງກໍ່ສ້າງແລ້ວນີ້ ຖືວ່າການຕົບແຕ່ງແຕ່ລະວັດນີ້ກໍຈະແລ້ວແຕ່ຂຶ້ນກັບເຈົ້າອາວາດວັດ ແລະ ເຖົ້າແກ່ນາຍໂຮມ. ໂອ້ ກວ້າງກໍຊິເປັນແມັດປາຍ. ຜູ້ຂ້າເອງກໍບໍ່ເຄີຍເຫັນໃກ້ປານນີ້ຈັກເທື່ອພີ່ນ້ອງ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມສະຖານທີ່ທ່ອງທ່ຽວທາງດ້ານວັດທະນະທຳພີ່ນ້ອງ ນັ້ນກໍຄື ວັດພັນໝັ້ນໄຊຍະມົງຄົນ ນີ້ທີ່ຂຶ້ນກັບບ້ານພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນພີ່ນ້ອງ. ຄືທ່ານຜູ້ຊົມເຫັນຢູ່ໃນຈຸດນີ້ກໍຈະເປັນຖະໜົນທ່າເດື່ອ ຄືທາງນັ້ນກໍຈະເປັນໄປທາງວັດນາກ ວັດນາກເມືອງສີສັດຕະນາກພຸ້ນແຫຼະ ຮອດຫຼັກ 3 ເມືອງຂະຫຍອງໄປພຸ້ນ. ໃນສ່ວນທາງເບື້ອງນີ້ຈະໄປທາງຈິນາຍໂມ້ ຈອມແຈ້ງ ໄຊສະຖານ ບໍ່ໂອຕ່າງໆ ພຸ້ນ ທາງທ່າເດື່ອໄປທາງນີ້. ບັດນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມເຂົ້າໄປຮັບຊົມເບື້ອງໃນວັດຈະເປັນແບບໃດ. ໂອ້ ພໍດີມາເຫັນປ້າຍເພິ່ນໄວ້ຢູ່ໃນນີ້ພີ່ນ້ອງເອີຍ ກໍຈະມີເຊີນ ຂໍເຊີນພຸດທະສາສະໜານິກະຊົນຮ່ວມສູດມົນຂ້າມປີ 2025 ແລະ 2026 ເພື່ອສ້າງບຸນປະບາລະມີຮັບໂຊກຮັບໄຊປີໃໝ່ທີ່ວັດພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໃນຄ່ຳຄືນວັນທີ 31 ທັນວາ 2025 ພີ່ນ້ອງ. ນີ້ຈະມີລາຍລະອຽດຕ່າງໆ ນີ້ເວລາ 18 ໂມງເຕົ້າໂຮມ 17 ໂມງ 30 ເລີ່ມ. ເອົາ ນີ້ເນາະ 18 17 ໂອ້ ເຕົ້າໂຮມ 18 ໂມງ 17 ໂມງ ເອົາ ປິ່ນກັບບໍ່ໄດ້ ບໍ່ເປັນຫຍັງພີ່ນ້ອງ ເບິ່ງຕາມເວລາ ເວລາ 20 ໂມງ ສູດປະລິດຕະມົງຄົນ 21 ໂມງ ຟັງທຳມະເທດສະໜາ ປະຕິບັດທຳ ປະຕິບັດມຳ ທຳຫັ້ນແຫຼະ ຊິແມ່ນມຳ ທຳເຮັດ. ເວລາ 22 ໂມງເລີ່ມເຂົ້າສູ່ພິທີຂ້າມປີຈົນຮອດທ່ຽງຄືນ ຫຼັງຈາກນັ້ນກໍຈະຕັກບາດເວໂທແດ່ພະສົງສາມະເນນ. ນີ້ກໍຄືວ່າເປັນປ້າຍໜຶ່ງທີ່ເພິ່ນໄວ້ນີ້. ອັນນີ້ຄືທ່ານຜູ້ຊົມເຫັນໃນທາງເຂົ້ານີ້ກໍຈະເປັນວັດພັນໝັ້ນໄຊຍະມົງຄົນ. ບັດນີ້ຈະພາທ່ານຜູ້ຊົມເຂົ້າໄປເບື້ອງໃນຈະເປັນແບບໃດ. ໂອ້ ກວ້າງຂວາງພີ່ນ້ອງ ວັດນີ້ກໍໄດ້ ຄືທ່ານຜູ້ຊົມໃຫ້ເປັນວັດນີ້ກວ້າງຂວາງພໍສົມຄວນພີ່ນ້ອງເອີຍ. ກໍຖືວ່າເປັນອີກໜຶ່ງສະຖານທີ່ທີ່ເປັນທ່ອງທ່ຽວທາງດ້ານວັດທະນະທຳ ຄືທ່ານຜູ້ຊົມເຫັນຢູ່ໃນນີ້. ກໍຖືວ່າໃນຈຸດນີ້ຈະພາທ່ານຜູ້ຊົມໄປເບິ່ງພະພຸດທະຮູບທີ່ເພິ່ນເອົາໄວ້ຢູ່ໃນນີ້. ກໍ ໂອ້ ມີຊ້າງພີ່ນ້ອງ ມີຊ້າງ ມີງົວ ຄວາຍ ບໍ່ ຄວາຍ ອາກາດກໍຮ້ອນສົມຄວນນະພີ່ນ້ອງ. ເພິ່ນນີ້ກໍຖືວ່າ ນີ້ ຫ້າມໄຕ້ທູບທຽນໃສ່ແທ່ນ ຊ້າງນອນ ນີ້ ຫ້າມໄຕ້ທູບໃສ່ແທ່ນ. ນັ້ນກໍຈະເປັນພະພຸດທະຮູບທີ່ເພິ່ນປະຕິສັງຂອນຢູ່ໃນຈຸດນັ້ນ. ເຮົາກໍສາມາດມາກາບໄຫວ້ສັກກາລະບູຊາ ໂດຍສະເພາະແມ່ນປີໃໝ່ລາວພີ່ນ້ອງ. ໃນປີໃໝ່ລາວເດືອນ 5 ທຸກໆປີກໍຈະມີຜູ້ຄົນມາກາບມາໄຫວ້ມາຫົດສົງນ້ຳພະຍານາກບໍ່ນີ້? ເອີຍ ບໍ່ແມ່ນ ຂໍໂທດ ຍັກ ຍັກກຸມພັນ ຈັບ ຄ້າຍໆຄືວັດທົ່ວໄປພີ່ນ້ອງ. ໂອ້ ຍິງທະນູເດ້ນີ້ ປຸ້ນນະ ເພິ່ນຊິຍິງໄປທາງໃດອັນນີ້? ໂອ້ ສາທຸ ສາທຸ ທີ່ໄດ້ມາເຫັນກັບຕາພີ່ນ້ອງເອີຍ ຢູ່ວັດພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີພີ່ນ້ອງ. ບັດນີ້ກໍຍ່າງອ້ອມໄປທາງເບື້ອງນີ້ກ່ອນ ຈະເອົາພາບຢູ່ເບື້ອງໃນວັດມາໃຫ້ທ່ານຜູ້ຊົມ. ກໍຖືວ່າເປັນອີກໜຶ່ງ ນີ້ກໍຈະເປັນກຸຕິທີ່ວ່າຢູ່ພາຍໃນຈະມີພະພຸດທະຮູບຢູ່ນັ້ນແຫຼະພີ່ນ້ອງ. ກໍຖືວ່າທີມງານຊ່ອງສະຫວັນບັນນາກໍໄດ້ນຳເອົາແຕ່ພາບເບື້ອງນອກມາໃຫ້ທ່ານຜູ້ຊົມມາຮັບຊົມ ເພາະວ່າເປັນມື້ປົກກະຕິພີ່ນ້ອງ. ຖ້າເປັນມື້ບຸນມື້ທານ ເຮົາກໍສາມາດເຂົ້າໄປເບິ່ງເບື້ອງໃນໄດ້ ເບື້ອງໃນໄດ້ ບໍ່ເປັນຫຍັງ. ແຕ່ວ່າກໍບໍ່ເປັນຫຍັງ ເອົາສະພາບເບື້ອງນອກ. ທາງໃນກໍຈະມີແຕ່ພະພຸດທະຮູບນັ້ນແຫຼະພີ່ນ້ອງເອີຍ. ເບິ່ງ ຍ່າງໄປເບິ່ງທາງເບື້ອງນີ້ກ່ອນ. ຖືວ່າການຕົບແຕ່ງຕ່າງໆນີ້ຄືກັບວັດທົ່ວໄປພີ່ນ້ອງ ເຊິ່ງອີງໃສ່ສັດທາບຸກຄົນທີ່ເຂົ້າມາເຮັດບຸນເຮັດທານຢູ່ໃນນີ້ ກໍໄດ້ຜູ້ລະເລັກຜູ້ລະນ້ອຍກໍແລ້ວສ່ວນບຸກຄົນ ເພື່ອເສີມສ້າງເຕີມແຕ່ງວັດໃຫ້ສວຍງາມ ເພື່ອເປັນສະຖານທີ່ໜຶ່ງໃຫ້ບັນພະບຸລຸດລາວທີ່ສ້າງໄວ້ມາແຕ່ດົນນານ ເພື່ອໃຫ້ລູກໃຫ້ຫຼານໄດ້ເຫັນຮອດປັດຈຸບັນນີ້. ນີ້ທາງຂຶ້ນກໍຈະເປັນພະຍານາກຄືເກົ່າພີ່ນ້ອງ ພະຍານາກຫົວດຽວ. ເຊິ່ງເປັນສັດທາສ່ວນບຸກຄົນທີ່ໃຫ້ ແລ້ວກໍສ້າງຂຶ້ນມານີ້ ສວຍງາມ. ບາດນີ້ຈະຍ່າງໄປແຖວກາງໆ ພີ່ນ້ອງ ເຫັນວ່າເພິ່ນກຳລັງຕົກແຕ່ງເຮັດຫົວພະຍານາກ ແລ້ວກໍຈະເຮັດພະພຸດທະຮູບນັ່ງຢູ່ໃນນັ້ນແຫຼະພີ່ນ້ອງ. ໄປເບິ່ງໃກ້ໆກັນ. ໄປເບິ່ງໃກ້ໆ ຢູ່ໃນຊ່ວງກຳລັງກໍ່ສ້າງພໍດີເລີຍ. ໂອ້ ເດ້ໆໆ ພະຍານາກເຈັດຫົວ ຫຼື ມັງກອນນັ້ນນະ ເພິ່ນກຳລັງຕົກແຕ່ງພີ່ນ້ອງ. ທາງຫຼັງມັນກໍເປັນຫໍກອງສອງຊັ້ນຄືເກົ່າພີ່ນ້ອງ ຄ້າຍໆຄືກັບວັດທົ່ວໄປ. ອໍ ເບິ່ງນີ້ກໍຈະເປັນແບບເພິ່ນເຮັດຫົວມັງກອນບໍ ເອີຍ ຫົວພະຍານາກກໍບໍ່ແມ່ນພີ່ນ້ອງ. ຕໍ່ໄປນີ້ເພິ່ນຈະເຮັດແບບນ້ຳພຸເດ້ນີ້ ເບິ່ງນີ້. ນອກຈາກນັ້ນແລ້ວເຮົາມາກະຈະມີເຈົ້າສັດທາ ເພິ່ນກໍຈະຂຽນໄວ້ໃຫ້ທ່ານຜູ້ຊົມເຫັນຢູ່ໃນນີ້ເລີຍ. ນອກຈາກນັ້ນຈະເປັນຄາຖາບູຊາທ້າວເວດສຸວັນເດີ ອັນນີ້ບໍ່ແມ່ນຍັກວ່າ ທ້າວເວດສຸວັນ. ທຸກໆວັດນະ ກໍສ່ວນຫຼາຍຈະມີນະ ຖ້າເປັນເນນນະເປັນທ້າວເວດສຸວັນ. ຢູ່ທາງຂຶ້ນນີ້ເລີຍພີ່ນ້ອງ ຢູ່ທາງເບື້ອງໜ້ານີ້ ກໍຈະວ່າ ໂອ້ ເປັນແບບນ້ຳຕົກຕາດແທ້ໆ ເຮັດນ້ຳໄຫຼນີ້ພີ່ນ້ອງ. ຢູ່ໃນຊ່ວງກຳລັງກໍ່ສ້າງ ກໍຖືວ່າເປັນອີກໜຶ່ງສະຖານທີ່ທີ່ພາຍຫຼັງກໍ່ສ້າງແລ້ວນີ້ສວຍງາມເດ້ພີ່ນ້ອງ. ນີ້ເພິ່ນເຮັດແທ່ນບ່ອນທີ່ພະພຸດທະຮູບຕັ້ງຢູ່ໃນຈຸດນັ້ນ ແລ້ວກໍໄປເບິ່ງ ມີບໍ່ນ້ຳຢູ່ໃນນີ້. ໂອ້ ນ້ຳແຫ້ງ ຍັງບໍ່ໄດ້ເອົານ້ຳໃສ່. ນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນກຳລັງກໍ່ສ້າງເດີພີ່ນ້ອງເດີ. ນີ້ແຫຼະຢູ່ບ້ານພານໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ວັດກໍວັດພານໝັ້ນ ແຫມ ເຫັນບໍ່? ສວຍງາມພີ່ນ້ອງ ກໍຖືວ່າຢູ່ໃນຊ່ວງກຳລັງຕົກແຕ່ງ ກຳລັງກໍ່ສ້າງນັ້ນເອງ. ນີ້ກໍໄດ້ຈະເປັນພາບມຸມ ຈະເອົາພາບ 360 ອົງສາ ທ່ານຜູ້ຊົມໄດ້ຊົມນີ້ ເຫັນນີ້ ກວ້າງຂວາງພໍສົມຄວນ. ນອກຈາກນັ້ນແລ້ວ ບ່ອນນັ້ນກໍຈະມີຕົ້ນຕານ ໂອ້ ສິບປາຍກວ່າຕົ້ນ ຢູ່ຫັ້ນຢູ່ພຸ້ນ ວຸ່ນວັ່ນວຸ່ນວັ່ນ ເປັນຖະໜົນທ່າເຮືອເດີພີ່ນ້ອງເດີ. ຢູ່ແຄມທາງເລີຍພີ່ນ້ອງ ບໍ່ຍາກ ບໍ່ໄກ ບໍ່ໄກ ກໍສາມາດເຂົ້າມາຮັບຊົມໄດ້ ມາສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນທີ່ເຂົ້າວັດເຂົ້າວາ ສ້າງບຸນທຳທານນັ້ນເອງ. ຮອດມຸມ 360 ຫຼັງຈາກນັ້ນຈະໄປທາງເບື້ອງນີ້ພີ່ນ້ອງ ມີປ້າຍ ທຸກໆວັດພີ່ນ້ອງ ມາຄົນຍຸກໃໝ່ເພິ່ນຈະເຮັດເປັນປ້າຍໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ບໍ່ ປ້າຍວັດພານໝັ້ນໄຊຍະມົງຄຸນ ບ້ານພານໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຍິນດີຕ້ອນຮັບທຸກທ່ານ. ບຸນນຳເຮົາມາ ວາສະໜາພາເຮົາມານຳພົບກັນ. ນີ້ ວັນເວລາລ່ວງໄປ ທ່ານໄດ້ສ້າງບຸນກຸສົນອັນໃດໄວ້ ສັດທາແມ່ອອກ ບຸນລວຍ ຈິດດະວົງ ຄືວ່າເປັນສັດທາສ່ວນບຸກຄົນທີ່ໄດ້ໃຫ້ກໍ່ສ້າງ ຫຼື ປັບປຸງປົວແປງບ່ອນທີ່ໃຫ້ແຂກ ຫຼືວ່າພໍ່ອອກແມ່ອອກມາເຮັດບຸນຕັກບາດຖ່າຍຮູບ ເພື່ອເປັນທີ່ລະນຶກວ່າຄັ້ງໜຶ່ງໄດ້ມາວັດນັ້ນເອງ. ມາໃນໂຊນຈຸດນີ້ພີ່ນ້ອງ ກໍຈະເຫັນອີ່ຫຍັງອັນນີ້ ຊິແມ່ນພະຍານາກກໍບໍ່ແມ່ນ ອິນ ແມ່ນອັນນີ້ ຕຸສິງກໍບໍ່ແມ່ນພີ່ນ້ອງ ເອົາເບິ່ງເອົາພີ່ນ້ອງ. ນອກຈາກນັ້ນແລ້ວກໍຈະເປັນອັນນີ້ກໍຮູ້ເປັນພະລືສີພີ່ນ້ອງ. ເພິ່ນເຮັດສ່ວນຫຼາຍແມ່ນເຮັດໃສ່ອ້ອມຕົ້ນໂພ ຕົ້ນໂພໃນນີ້ ຈະຍ່າງອ້ອມຮອບ 360 ອົງສາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ ນອກຈາກນັ້ນກໍມີພະບາງ ພະຢືນ ພະຢືນ ພະນອນ. ສາທຸ ສາທຸ ທີ່ໄດ້ເປັນບຸນຕາມາເຫັນພີ່ນ້ອງ ກໍຖືວ່າຢູ່ແຄມທາງນີ້ແຫຼະ ກາຍໄປກາຍມາບໍ່ເຄີຍເຂົ້າຈັກເທື່ອ ມາຊ່ວງນີ້ກໍໄດ້ໂອກາດມີເວລາກໍເຂົ້າມາ ມາເຫັນດ້ວຍສາຍຕາຕົວເອງ. ແນມໄປເຫັນຢູ່ ແນມໄປແນມມາເຫັນ ແຕ່ບໍ່ໄດ້ເຂົ້າມາພີ່ນ້ອງ. ມື້ນີ້ກໍເປັນວັນທີ 24 ເດືອນ 12 2025 ເຊິ່ງໃກ້ໆກໍຈະໝົດສິ້ນປີ 2025 ລະ ກໍໄດ້ນຳພາທ່ານຜູ້ຊົມມາຮັບຊົມສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ຫຼື ວັດວາອາຮາມຢູ່ໃນນະຄອນຫຼວງວຽງຈັນ. ນີ້ກໍຈະເປັນລິງຂໍນ້ຳມັນ. ນອກຈາກນັ້ນແລ້ວ ຢູ່ເບື້ອງລຸ່ມກໍຈະມີໄກ່ ມີຊ້າງ. ນີ້ກໍຈະຍ່າງອ້ອມຮອບ 360 ອົງສາ. ສາທຸ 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 ຜູ້ຂ້າກໍໄດ້ມາເຫັນກັບຕາ ເປັນບຸນທີ່ໄດ້ມາເຫັນ. ຖືວ່າການຕົບແຕ່ງແຕ່ລະວັດນີ້ກໍສຸດແລ້ວແຕ່ຂຶ້ນກັບເຈົ້າອາວາດວັດ ແລະ ເຖົ້າແກ່ນາຍໂຮມພາຍໃນວັດ ພາຍໃນບ້ານນັ້ນເດີພີ່ນ້ອງເດີ. ຖືວ່າຈະຕົບແຕ່ງອອກແນວຄິດມາແບບໃດ ກໍສຸດແລ້ວແຕ່ແນວຄິດຂອງແຕ່ລະບ້ານບໍ່ຄືກັນພີ່ນ້ອງ. ແຕ່ວ່າມາເບິ່ງທຸກໆວັດທີ່ຜູ້ຂ້າເຫັນມານີ້ ແລ້ວກໍຖືວ່າສວຍງາມພີ່ນ້ອງ ຢາກຄ້າຍໆຄືກັນ. ນອກຈາກນັ້ນແລ້ວ ຢູ່ໃນອ້ອມຮອບນີ້ກໍຍັງມີຕົ້ນໄມ້ ຕົ້ນໄມ້ນີ້ຮົ່ມເຢັນດີ. ໂອ້ ກໍຖືວ່າຈະໄປຖາມເບິ່ງຊ່າງຢູ່ຫັ້ນພີ່ນ້ອງ ເພິ່ນກຳລັງຕົບແຕ່ງປົວແປງຕີນເສົາ ເພິ່ນຈຸດໄວ້ເຮືອ. ໄປຖາມເບິ່ງກ່ອນ. ນີ້ກໍຈະເປັນຈຸດໄວ້ເຮືອໜຶ່ງ. ໂອ້ ມີບ່ອນໄວ້ເຮືອພີ່ນ້ອງ ຫາກໍສ້າງໃໝ່ເດ້ນີ້ ແຕ່ວ່າເຮືອນີ້ຊິເປັນເຮືອເກົ່າ. ນີ້ພະພຸດທະຮູບພະເຈົ້າ ນີ້ເປັນເຮືອ. ໄປຖາມເບິ່ງກ່ອນເປັນແນວໃດ. ຖືວ່ານີ້ ໂອ້ ເພິ່ນກຳລັງຕົບແຕ່ງເສົາ ນີ້ເຮັດບົວຕີນເສົາ ນີ້ບ່ອນໄວ້ເຮືອນະພີ່ນ້ອງ. ນີ້ເຮືອແຕ່ກີ້ບໍ່ນີ້ ເປັນເຮືອເກົ່າແກ່. ສອບຖາມເບິ່ງຄົນນັ່ງຢູ່ຫັ້ນຈະຮູ້ບໍ່. ນີ້ກໍຄືເປັນຈຸດໜຶ່ງທີ່ວ່າບ່ອນໄວ້ເຮືອພີ່ນ້ອງ ເປັນເຮືອຊ່ວງແຕ່ກີ້ ກໍຄືທ່ານຜູ້ຊົມເຫັນ 44 ພາຍ. ອັນນີ້ເບິ່ງໃຫຍ່ປານນີ້ພີ່ນ້ອງ. ສວຍງາມພີ່ນ້ອງ. ຖືວ່າເປັນອີກໜຶ່ງທີ່ວ່າເປັນບຸນຕາໄດ້ມາເຫັນພີ່ນ້ອງ. ຖ້າບໍ່ເຂົ້າມາກໍບໍ່ຮູ້ຊະວ່າມີເຮືອຢູ່ນີ້. ໂອ້ ເປັນເຮືອແຕ່ກີ້ເດ້. ເດີ ສະບາຍດີ. ມາເຮັດອັນນີ້ຫວາ? ໂອ້ ເຮືອແຕ່ກີ້ພຸ້ນນີ້ເນາະ. ເອີ ເຈົ້າເຮັດອັນນີ້ຕິ ຕິດບົວນີ້ຕິ. ໂອ້ ໂອ້ ເຮືອແຕ່ກີ້ພຸ້ນຕິ ອັນນີ້ເປັນເຮືອເກົ່າພີ່ນ້ອງ ເຮືອແຕ່ກີ້ນີ້ ເປັນໄມ້ນີ້ພີ່ນ້ອງເອີຍ. 44 ພາຍ. ຢູ່ນີ້ເດີພີ່ນ້ອງ ວັດພັນໝັ້ນ ບ້ານພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍສາມາດເຂົ້າມາຮັບຊົມໄດ້. ເຂົ້າມາຈະຢູ່ເບື້ອງຂວາມືເລີຍ ຈະເຫັນວ່າເປັນຫໍເປັນຈຸດທີ່ວ່າເພິ່ນເຮັດໄວ້ເຮືອດັ່ງກ່າວນີ້ນັ້ນເອງ. ເປັນເຮືອແຕ່ກີ້ນີ້ ສັງເກດເບິ່ງໄມ້ເກົ່າໆ ກໍມີແຕ່ວ່າເຮັດໄວ້ໃຫ້ຊົມ ໃຫ້ຄົນລຸ້ນໃໝ່ໄດ້ເຫັນ ຄືວ່າແຕ່ກີ້. ແຕ່ວ່າຄືຊິເອົາໄປແຂ່ງບໍ່ໄດ້ແລ້ວແຫຼະ ເພາະວ່າມັນເອົາມາໃຫ້ຊົມຊື່ໆ ພີ່ນ້ອງ. ກໍຖືວ່າໃຫຍ່ສົມຄວນ ຫຼືວ່າເພິ່ນເຮັດແລ້ວ ແລ້ວຈະເອົາແບບເຮືອມາໃສ່ອີກບໍ່ ປະມານນີ້ ກໍບໍ່ຮູ້ນຳເພິ່ນເນາະພີ່ນ້ອງ. ກໍສາມາດເຂົ້າມາຮັບຊົມຮັບເບິ່ງໄດ້ ການເຄື່ອນໄຫວແຕ່ລະຍະນະຂອງວັດດັ່ງກ່າວ ເພິ່ນກໍຈະມີການປັບປຸງປົວແປງແບບໃດ ມາຮັບຊົມໄດ້ພີ່ນ້ອງ. ວ່າຢູ່ໃນຊ່ວງນີ້ເພິ່ນກໍມີຊ່າງ ເອົາຊ່າງມາແປງຕີນບົວຕີນເສົາ ບໍ່ ຕິດຕີນເສົາ ເຮັດຕີນເສົາ ຕົບແຕ່ງໃໝ່ ປົວແປງ ມັນກໍຈະໄດ້ທາສີຕ່າງໆເລີຍ ຫຼັງຈາກສຳເລັດແລ້ວ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ນີ້ກໍມາສັງເກດເບິ່ງແລ້ວນີ້ ດົນເຕີບແລ້ວໄດ້ເອົາມາໄວ້ນີ້ພີ່ນ້ອງ. ໂອ້ ກວ້າງກໍຊິເປັນແມັດປາຍ. ຜູ້ຂ້າເອງກໍບໍ່ເຄີຍເຫັນໃກ້ປານນີ້ຈັກເທື່ອພີ່ນ້ອງ. ເປັນເຮືອເກົ່າແຕ່ກີ້ນະ ທີ່ວ່າກໍຊິເປັນເຮືອຂອງບ້ານນະ ທີ່ມີການແຂ່ງຂັນຢູ່ສະໄໝແຕ່ກີ້ ດົນເຕີບລະ ເບິ່ງຊິແມ່ນຫຼາຍປີພໍສົມຄວນ. ເປັນເຮືອບ້ານພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ອັນນີ້ນີ້ຫາກໍເຮັດບໍ່ ຫຼືວ່າເຮັດດົນລະນີ້? ມີພວກເຈົ້າມາເຮັດນີ້ຕິເດີ? ໂອ້ ບໍ່ ອັນຫຼັງຄານີ້ກໍແມ່ນພວກເຈົ້າເຮັດຫວາ? ໂອ້ ມີແຕ່ພວກເຈົ້າມາເຮັດນີ້ ແລ້ວກໍນີ້ນະ. ເອີ. ສ້າງ ອັນນີ້ດົນແລ້ວເນີ້ຍ ເບິ່ງນີ້ເນາະ ກໍຊິບໍ່ດົນປານໃດ ຍັງໃໝ່ໆຢູ່ເນາະ. ເຮັດ ຫາກໍເຮັດມາປີກາຍ ປະມານໄດ້ປີໜຶ່ງພີ່ນ້ອງ. ອໍ ແຕ່ວ່າມີຊ່າງຢູ່ນີ້ ເພິ່ນກໍເຮັດຕິດບົວ ຕິດບົວ. ໂອ້ ມີຊ່າງກຳລັງຕິດບົວພີ່ນ້ອງ ຕິດບົວເສົາບ່ອນມ້ຽນເຮືອນີ້ວ່າ. ເປັນຈັ່ງໃດທ່ານຜູ້ຊົມ ນັ້ນກໍເປັນການນຳສະເໜີວິດີໂອທີ່ວັດພັນໝັ້ນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບັດນີ້ຈະເອົາມຸມ 360 ຢູ່ໃນກ້ອງຕົ້ນໄມ້ໃຫ້ທ່ານຜູ້ຊົມ. ຫຼັງຈາກນັ້ນກໍໄດ້ກັບບ້ານ. ນີ້ຄືທ່ານຜູ້ຊົມເຫັນນີ້ ເຫັນບໍ່? ຢູ່ກ້ອງຮົ່ມໄມ້ເລີຍ ແລະຢູ່ແຄມທາງອີກ ແຄມທາງຖະໜົນທ່າເດື່ອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໃນທາງເບື້ອງນັ້ນກໍເປັນຖະໜົນທ່າເດື່ອ ຢູ່ເບື້ອງນອກເຫັນລົດແລ່ນວຶ່ນວັ່ນວຶ່ນວັ່ນຢູ່ນັ້ນ. ນີ້ອອກມາຫັ້ນກໍເປັນເບື້ອງທາງເຂົ້າ ທ່ານຜູ້ຊົມ ເດີນທາງເຂົ້າມາໃນວັດ ປຶບ ນີ້ ຄົບ 360 ອົງສາໃນຈຸດນີ້. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາ. ມາຮອດນີ້ການນຳສະເໜີຂໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ. ຂໍລາກ່ອນ. ບາຍບາຍ.